ມາແລ້ວທຸກຄົນ ໄດ້ແລ້ວ ໄດ້ແລ້ວ. ຕອນນີ້ໄດ້ສາມແຕ້ມ. ໄກ່ ນັ້ນ ໜຶ່ງແລ້ວເດ້ ເຫັນບໍ່? ຖືກແລ້ວ. ນີ້ກະຮອກນີ້ ຖືກແລ້ວ. ແຄ່ນີ້. ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ສະບາຍດີພີ່ນ້ອງ ສະບາຍດີຕອນສວຍ ຕອນນີ້ 11 ໂມງປາຍໆ ເຂົ້າປ່າຫາຢູ່ຫາກິນຄືເກົ່າແຫຼະພີ່ນ້ອງເອີຍ. ກະທີມງານເກົ່າທີມງານເດີມຫັ້ນແຫຼະພີ່ນ້ອງ ມີສີ່ຄົນ. ສະບາຍດີສາວມອນ. ໂດຍ ສະບາຍດີ. ມີສາວມອນ ແລ້ວກະບ່າວພາງ ນ້ອງໄພພີ່ນ້ອງເອີຍ. ພໍດີຕອນນີ້ເອົາເຄື່ອງຂຶ້ນ ແລ້ວບ່າວຮຽງເຕີມຊື້ນ້ຳມັນມື້ກີ້ນີ້ 3 ລິດ ຮູ້ສຶກວ່າໃສ່ເບິ່ງ ໃສ່ແລ້ວກະພໍດີເຕັມຖັງຫັ້ນນະ ຢ້ານຂາກັບບໍ່ຮອດ ກໍເລີຍໃຫ້ບ່າວພາງຂຶ້ນໄປຊື້ອີກ 5 ລິດ ນ້ຳມັນ 5 ລິດ ບໍ່ຮູ້ວ່າຊິຮອດຫຼືບໍ່. ເດ້ ພໍ່ບ້ານດອງຂຶ້ນມາແລ້ວ ສົງໄສມາຢູ່ພີ້ຫຼາຍມື້ຫຼາຍເດືອນແລ້ວ ພໍ່ບ້ານດອງ. ຕິດສາວທາງນີ້ລະບໍ່ ຕິດແມ່ຮ້າງບໍ່ ຫຼືຕິດຫຍັງນີ້ ບໍ່ກັບບ້ານກັບຊ່ອງເລີຍ. ແນມຄັກລະບໍ່ຮູ້ເປັນໃຜ ໃຜເປັນໃຜບັດນີ້. ກັບບໍ່ບັດນີ້ ຫຼືວ່າມາ ຂຶ້ນມາຂາຍເຄື່ອງຈັ່ງຊີ້ ຂຶ້ນມາຂາຍປາ. ມານຢູ່ບໍ່? ໂອ້ ເບິ່ງ ອ້າວ ກຳລັງຊິລົງໄປຫາກັບແລ້ວ. ໂອ້ ລົງໄປຈັກມື້ແລ້ວອ້າຍດອງ? 2 ອາທິດ. 2 ອາທິດ ໄດ້ຫຍັງແດ່? ໂຕເຫັນໜ້າ ໂຕຈະຖາມເລື່ອງໝານ ຈະມາກິນຫຍັງແດ່ຕອນນັ້ນແຫຼະ ກິນຫຍັງແດ່? ສານຫວາຍ. ພໍໄດ້ກິນຢູ່ເນາະ. ເອົາ ບໍ່ໄດ້ບໍ່ ປາກົດປາເຄິງນີ້? ປາກົດປາເຄິງນະ ເສື້ອ ໄອ້ເສື້ອ. ອັນນີ້ນະ ເຮົາອັນ ເອົານະ ເຮົາເຮັດອັນ ຕັດໄມ້ເຮັດອັນຕູບ ດຽວນີ້ນະເຮົານະ. ນີ້ໄປຊື້ນ້ຳມັນນີ້ 20 ລິດຍັງ. ເດ້ ມານຢູ່ນີ້ ເສື້ອຂຽວນີ້. ແລ້ວໂຕຢູ່ຊິໄປຢູ່ທີ່ໃດ ຫ້ວຍນຳບໍ່? ກຳລັງຊິລົງໄປ ບໍ່ຮູ້ວ່າຊິນອນແຖວໃດນີ້ ເບິ່ງສະຖານະການລົມແຫຼະ. ກັບບ້ານແລ້ວບໍ່ນີ້ນະ? ກັບບ້ານ. ບໍ່ໄດ້ມາອີກ. ລົງໃຕ້ຊິໄປຂະເໝນກ່ອນ. ໂອ້ ໄປຂະເໝນກ່ອນນະ. ໂດຍ ເອົາ ເດີນທາງປອດໄພ. ເຮົາກໍຊິລົງໄປຫາກິນ. ອ່ະ ກໍເປີດຊ່ອງໃຫ້ທອງຈັນ. ໂອ້ ເປີດເລີຍ. ແລ້ວກໍເປີດຊ່ອງ. ໂອເຄ ພໍດີໄປຫາລາວເລີຍຊັ້ນ. ຊັ້ນສີ່ເດ້. ໂອ້. ຕອນນີ້ຄືເອົາເຄື່ອງຂຶ້ນຮຽບຮ້ອຍ ແລ້ວກະນ້ຳມັນບ່າວພາງກໍມາແຕ່ຊື້ຮຽບຮ້ອຍ ແລ້ວກະສະຕາດເດີນທາງເລີຍບັດນີ້. ເດີນທາງໄກຢູ່ພີ່ນ້ອງມື້ນີ້ ແຕ່ວ່າຄັນລົມແລ້ວເຮົາກະເຊົາ ລົມເຮົາກະຢຸດນະ. ແຕ່ລະຄົນກະມີຊູຊີບ ສາວມອນ ລາວບໍ່ຢາກໃສ່ ມັນຮ້ອນ ແຕ່ວ່າລາວກະຖືໄວ້ຕິດໂຕຢູ່. ເຮົາເບິ່ງສະອາດສະອ້າງຢູ່ເທິງນະ ບໍ່ມີບ່ອນມືດບ່ອນຄຶ້ມຫັ້ນນະ. ເຮົາກໍເລີຍຂີ່ລັດພຸ້ນໄປຮອດຈຸດຂາວໆພຸ້ນແຫຼະ ບໍ່ໄດ້ກ້າຂີ່ກາງ. ມື້ນັ້ນເຮົາຂີ່ກາງເລີຍ ແຕ່ວ່າມື້ນີ້ເຮົາລັດໄປພຸ້ນເລີຍ. ລົມກໍບໍ່ແຮງປານໃດ ສ່ຳກັບລົງມາມື້ນັ້ນແຫຼະ. ໂອ້ ກິນປາເຮີ ນ້ອງແອນບໍ່? ນີ້ຄືຈຸດທີ່ຍາກສຳລັບຂັບເຮືອນະ. ຖ້າວ່າຜູ້ທີ່ບໍ່ຊິນແດ່ມັນຍາກ ເພາະວ່າຍາມນ້ຳລົງແລ້ວຍາກ. ຄັນເຮືອໃຫຍ່ປຸບຕ້ອງໄປທາງພຸ້ນ ອ້ອມກວ້າງອີ່ຫຼີ ເພາະທາງນີ້ນະນ້ຳລົງແລ້ວ ມັນກະຄ່ອນຂ້າງຈະຍາກແດ່ ແລະ ບໍ່ມີບັນຫາສຳລັບຜູ້ທີ່ຊ່ຽວຊານແລ້ວນະ. ຄືບ່າວຮຽງກະບໍ່ຍາກປານໃດ ແຕ່ບ່າວພາງລາວກະຍັງບໍ່ຢາກຈື່ປານໃດ ເພາະມັນເປັນຮ່ອງນ້ອຍໆນະ ມັນເປັນຊ່ອງນ້ອຍໆທີ່ເຮົາສາມາດຂັບເຮືອໄປໄດ້. ກະຫັ້ນລະ ບໍ່ມີຕົ້ນໄມ້ ຖ້າໄປຕຳຕົ້ນໄມ້ກະຄືແບບອັນຕະລາຍແລ້ວແຫຼະ. ອັນນີ້ກະຫຼັບແລ້ວອັນນີ້ນະ. ເຮົາຊິນອນເທິງນີ້ແຫຼະ ບ່າວຮຽງຕັດອອກ ມີແຕ່ຂີ້ເຫຍື້ອ ບໍ່ແມ່ນ ມີແຕ່ໄມ້ ມີແຕ່ຫຍ້າ. ຊອບບໍ່ນີ້ເດີນະ ຕັດຖິ້ມເບິດ ບໍ່ໄຫວແລ້ວຫຍ້ານີ້. ຫຍ້ານີ້ກະເປັນນ້ຳຍາມນີ້ ອະນາໄມ. ມານອນໝ່ອງໃໝ່ບັດນີ້. ເອົາ ເຄື່ອງຂອງມາຮອດຮຽບຮ້ອຍແລ້ວ. ຕອນນີ້ກໍຄືເຮົາເຮັດບ່ອນນັ້ນ ກາຍຜ້າບັດຫັ້ນນະ ມຸງຜ້າບັດໄວ້ ເພາະເມື່ອກີ້ນີ້ລົມແຮງອີ່ຫຼີນີ້ ລົມຫາກັດເຊົ້າ ຫວ່າງບ່າວຮຽງອະນາໄມນີ້ນະ ລົມມາແຮງອີ່ຫຼີ. ຄັນແມ່ນຕອນຂີ່ເຮືອກໍຢ້ານເຕີບຢູ່ນະ. ຕອນນີ້ກໍກຽມມຸງຜ້າບັດໄວ້ ຈຶ່ງໄປຫາຢູ່ຫາກິນ. ມາຮອດພີ້ກໍພໍດີ 1 ໂມງ ອອກຈາກບ້ານ 11 ໂມງ. ອັນນີ້ທາງເທິງ ອັນນີ້ເທິງ ຕົວໃດລຸ່ມນີ້ ຄືກັນໝົດບໍ່? ຄືກັນເບິດ. ໃສ່ຕົວໃດ ເອົ້າ ເປັນຕົວໃດນີ້ ກາຍເທິງເລີຍ ໄປເທິງ ໜຶ່ງ ສອງ ສາມ. ມາໄປໃສ່ມາ ເອົາໄປເລີຍ. ໂອ້ໂຕ ຢ່າເຮັດເດີ ຢ່າເຮັດເດີ. ບໍ່ໄດ້ຈະທຳລາຍມັນດອກ ແຕ່ວ່າມັນເປັນບ່ອນເຮົາມັດເລີຍນະ. ເກືອບຢູ່ນີ້ນະ ບໍ່ພາງກັບບໍ່ຮຽງນີ້ເກືອບຕອດ. ໄປເລີຍເນາະ ໄປແລ້ວ ເອົາເລີຍບັດນີ້ ຈັບ ຕົກມາເລີຍ. ໃໝ່ເລີຍ ປາດ ມາຮອດປຶບນີ້ ໄດ້ອາຫານ ໄດ້ຂອງຝາກມາແຕ່ພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າແພງລູກສາວ ຫຼືແພງລູກເຂີຍນີ້ນະ? ມັນກໍແພງລູກສາວເຂົາແຫຼະເນາະ ແພງລູກສາວເຂົາ. ຢ່າເລີຍ ເວລາລູກເຂີຍມີ ລູກເຂີຍກໍບໍ່ຝາກຄືກັນແຫຼະ ພໍ່ເຖົ້າແມ່ເຖົ້າ. ສາວມອນກໍເຮັດຫຍັງກໍຊິເມື່ອຍໆໃນຊ່ວງນີ້ເນາະ ຊິບໍ່ໄດ້ມາປ່າແລ້ວບັດຕໍ່ໄປນີ້. ເປັນຕາກິນແລ້ວບໍ່ບັດນີ້ ຕົວນັ້ນກໍທ້ອງໃຫຍ່ນີ້ ເຂົ້າປ່າບໍ່ໄດ້ແຫຼະ ຢ້ານລົມຢ້ານຫຍັງອີກ. ບໍ່ພາງເດ້ ຍັງນ້ອຍບໍ່ທ້ອງນະ. ແມ່ນໆໆ ຍັງຄືເກົ່າ. ສະບາຍດີ. ໂດຍ ສະບາຍດີພໍ່ແມ່ພີ່ນ້ອງ ມາເດີ. ສະບາຍດີນ້ອງໄພ. ສະບາຍດີ. ອໍ ອັນນີ້ກໍແຊບບໍ່? ຄັບ. ຂ້ອຍເຫັນເຈົ້າແຊບ ຂ້ອຍກໍດີໃຈ. ຫອມມະລີ ຂອງຝາກຈາກບ້ານດົງໃຫຍ່ ເມືອງເຊໂປນ. ໃຫ້ເຈົ້າຖິ່ນແມ່ພັງ ໃຫ້ເພິ່ນກິນນຳແດ່ ເຫັນວ່າບັນຍາກາດດີໆນີ້. ເມື່ອກີ້ນີ້ບໍ່ຮຽງອັນ ເລາະອັນແນວໜຶ່ງກໍພໍດີເກັບເຫັດໄຂ່ນີ້ພີ່ນ້ອງເອີຍ ດອກໃຫຍ່ໆນີ້. ດອກກະຈຽວກໍໄດ້ແລ້ວ ຂ້ອຍເລາະກິນອັນໜຶ່ງ. ພໍດີຄັກເລີຍເນາະ ບໍ່ໄດ້ເຖົ້າໄດ້ຊ່ຳນີ້ນະ. ຄັນອາຍຸກໍຊ່ຳຂ້ອຍແລ້ວນີ້. ອັນນີ້ນີ້ ແຮງຄັກນີ້ ດອກຈຸ່ມໆໃຫຍ່ໆ. ດຽວໄປຫາເລາະອີກ ພໍໄດ້ແກງ ພໍໄດ້ປົ່ນ. ມາກິນໝີ່ນຳກັນ. ໝາກທຸລຽນລາວ. ຕອນນີ້ພໍດີ 3 ໂມງແລ້ວ 3 ໂມງກາຍໜ້ອຍດຽວ. ປະມານ 3 ໂມງ 5 ນາທີນັ້ນແຫຼະ ບ່າວຮຽງກະໄປຫາລະແລງເລີຍ ເພາະວ່າຢ້ານບໍ່ທັນ ເພາະຕອນນີ້ເຮົາກຽມບ່ອນຢູ່ບ່ອນນອນລຽບຮ້ອຍແລ້ວ ແລ້ວກະຄື ອາບນ້ຳອາບໃນລຽບຮ້ອຍ ແຕ່ບໍ່ທັນກິນເຂົ້າທ່ຽງ ເພາະວ່າບໍ່ມີຫຍັງກິນ ບໍ່ໄດ້ເອົາປາມາແຕ່ບ້ານ ເພາະວ່າຢູ່ບ້ານບໍ່ມີປາມື້ເຊົ້ານີ້. ຢູ່ພີ້ມັນເປັນໂຄກຫັ້ນນະ ສັດໃຫຍ່ກໍມີຄືກັນ. ໄດ້ນົກກະແຊວ. ເດ້ ນົກກະດົກຕົວໜຶ່ງ. ບັກຫວານີ້ ຕອນແລງບາງໜ້ອຍໜ້າຈະເຂົ້າຄັກ ກຳລັງຫຼົ່ນ. ມາແລ້ວທຸກຄົນ ໄດ້ຄອກ. ໄດ້ຄອກແລ້ວຕົວໜຶ່ງພີ່ນ້ອງ ຄອກຕົວໜຶ່ງ ກໍຈະຍິງປືນຢູ່ລຸ່ມ ໄດ້ຄອກໜຶ່ງ ໄດ້ນົກສອງແລ້ວຕອນນີ້ ຖືວ່າໝານແລ້ວ ບໍ່ເຫັນດີໃຈເດ້ ຢ້ານບໍ່ໄດ້ ເພາະຕົວນີ້ເປັນປາໂຄກນະ ສັດມັນຄ່ອນຂ້າງຈະຂີ້ລັກ. ໄດ້ແລ້ວ ໄດ້ແລ້ວ. ໄດ້ຄອກຕົວທີສອງແລ້ວບັດນີ້ ໄດ້ໃກ້ກັນເລີຍ. ພໍດີບ່ອນນີ້ນະ ຄອກມີສາມໂຕນະ ແຕ່ບໍ່ເຫັນໄດ້ຍິງ ໄດ້ແຕ່ສອງໂຕ ໂຕໜຶ່ງນະຍິງບໍ່ຖືກ ມັນໄລ່ລຽງກັນເລີຍນະ ມັນກິນຂີ້ໜໍ່ໄມ້. ກົກມ່ວງໄຂ່ ບໍ່ມີໝາກ. ໄດ້ຮຽບຮ້ອຍແລ້ວ. ຕອນນີ້ໄດ້ນົກສອງ ກະຮອກສອງ ກະຮອກຕົວແມ່ກັບຕົວຜູ້ ພໍໄດ້ກິນລາບຢູ່ພີ່ນ້ອງເອີຍ ໝານຢູ່. ຕອນນີ້ຍັງບໍ່ທັນມືດ ໃກ້ຄັນໝ່ອງນີ້. ບໍ່ຍັງຫາກລົງມາຫ້ອງແລ້ວ. າມເບິ່ງນີ້ ພານນີ້ໜ້າຈະໄປພ້ອມກັບໄກ່ພູ ຍິນສຽງໄກ່ພູຂັນ ບໍ່ຍັງລົງມາ ແລ້ວກໍສຽງພານຮ້ອງອີກປະມານບັງເຈັດແປດບາດນີ້ ແລ້ວກໍເຊົາເລີຍ ຢູ່ຫ້ອງນີ້ ຫ່າງຈາກບໍ່ຮຽງໜ້າຈະປະມານບໍ່ເກີນ 100 ແມັດ ແຕ່ຕອນນີ້ຂຶ້ນໄປບໍ່ໄຫວເລີຍ ຢາກເຂົ້າແຮງ ເພາະວ່າບໍ່ທັນກິນເຂົ້າທ່ຽງ ກັບໄປພຸ້ນແຫຼະ. ຕອນນີ້ຫ່າງບ່ອນເຮົາຢູ່ນີ້ປະມານຫຼັກເຄິ່ງ ຄ່ອຍລົງໄປຫຼັກເຄິ່ງຫຼື 2 ຫຼັກນີ້ແຫຼະ ເພາະວ່າບໍ່ຮຽງຍ່າງມາແບບນີ້ ຊິລົງໄປ ຢາກເຂົ້າແຮງ ເຂົ້າທ່ຽງກໍບໍ່ທັນກິນ. ມາແລ້ວພີ່ນ້ອງເອີຍ ປາດ ປາຊິມັນແຫຼະ ລົງມາແຕ່ຍິງກະຮອກ ພານຮ້ອງ ແລ້ວບໍ່ຮຽງກໍລົງມາໄດ້ປະມານ 200-300 ແມັດ ແລ້ວກະຍິນສຽງມັນກຳລັງບິນຂຶ້ນຄໍນັ້ນນະ ແຕ່ບໍ່ຮຽງບໍ່ແນ່ໃຈວ່າມັນເປັນໄກ່ ຫຼືມັນເປັນນົກເຂົາ ນົກເຂົາຫຼາຍອີ່ຫຼີ ມັນກິນຂີ້ໄມ້ ຂີ້ໜໍ່ໄມ້ນະ ຂີ້ໄມ້ ໄມ້ໄຜ່ ຂີ້ຫຍັງເຂົາເອີ້ນເທົ່ານີ້ ເຫັນເປັນຝູງເປັນຝູງຢູ່ ແຕ່ວ່າຍິງສອງບາດບໍ່ຖືກ ລົງມາພັດມາພໍ້ໄກ່ພີ່ນ້ອງ. ຕອນນີ້ໄດ້ສາມແຕ້ມ ມີແຕ່ໄກ່ແມ່ເລີຍ ຍິງບໍ່ຖືກໂຕໜຶ່ງ ແລ້ວກໍໄປທາງພຸ້ນ ບິນສອງສາມໂຕເລີຍ ໄກ່ຄຶ້ມຫຼາຍແຮງເລີຍ ບິນ ມັນຈັບເທົ່ານີ້ນະ. ປົກກະຕິແລ້ວບໍ່ຮຽງວ່າຊິລົງບໍ່ທັນຄ່ຳ ແຕ່ພໍດີເຫັນມັນຂຶ້ນຄອນ ແລ້ວປະໃຫ້ມັນຂຶ້ນກ່ອນ ໄປແລ້ວ ມັນເຂົ້າແລ້ວບໍ່ ມັນຂຶ້ນຄອນໄດ້ທີ່ແລ້ວ ບໍ່ຮຽງກະເລີ່ມຍິງເລີຍ ຍິງຕົກສອງໂຕ ຍັງບໍ່ໝັ້ນໃຈວ່າເປັນໄກ່ ຄິດວ່າເປັນນົກ ນົກເຂົານະ ແລະໂຕສຸດທ້າຍແລ້ວວ່າເຫັນວ່າເປັນໄກ່ ບັດມາເກັບ ເປັນໄກ່ເບິດເລີຍ. ຖືວ່າມື້ນີ້ໝານສຸດເລີຍພີ່ນ້ອງເອີຍ ໝານສຸດຂອງເດືອນເລີຍ. ໄດ້ຕອນນີ້ແມ່ນໄດ້ເຈັດແຕ້ມ. ເມື່ອກີ້ນີ້ສຽງບາງນ້ອຍຮ້ອງແຖວນີ້ນະ ບໍ່ຄິດເລີຍວ່າຊິໄດ້ ເພາະວ່າແຖວນີ້ມັນເປັນປ່າໂຄກຫັ້ນນະ ສັດມັນໂຄດຫຼັກເລີຍ ແລ້ວມາໄດ້ຫວ່າງກາງຄືນອີກນີ້ ດີໃຈເດ້ພີ່ນ້ອງເອີຍ ໄດ້ອາຫານພາຄອບຄົວ ພາທີມງານກິນ. ບາດອາຫານເຮົານະບໍ່ຍາກ ບໍ່ຄິດເລີຍວ່າຊິໄດ້ໄກ່ມື້ນີ້. ຍ່ອງໄປທາງພຸ້ນໄກ່ພູກະໄປຮອດພຸ້ນແລ້ວງຽບ ແລ້ວບັດນີ້ຍິງ ຍິງກະມັນບໍ່ແຕກບໍ່ຕື່ນນະ ຍິງກະຍັງຢູ່ວົງເກົ່າ ຍິງໂຕໃດຍັງຢູ່ວົງເກົ່າ ແຕ່ພໍດີບໍ່ເຫັນກະໂດດ ມັນກະເລີຍບິນອອກໂຕສອງສາມໂຕນະ. ໂອ້ຍ ມື້ໝານແບບນີ້ພີ່ນ້ອງເອີຍ. ນີ້ໂຕມັນກິນ ບໍ່ຮູ້ເຂົາເຈົ້າເອີ້ນຂີ້ຫຼືເອີ້ນຫຍັງ. ໜູນີ້ຍິງບໍ່ທັນຊ້ຳ ກຳລັງວ່າຊິຍິງແລ້ວກະ ຈັກເຂົ້າໄປຮູຫຼືເຂົ້າໄປທາງໃດ ເພາະວ່າມັນຢູ່ເທິງພຸ້ນ. ໜ້າຈະບໍ່ແມ່ນໜູຫວາຍນະ ແຕ່ວ່າໃຫຍ່ ໃຫຍ່ຄືກັນ. ລົງໄປຫາແຄມ ລົງໄປຫາທີມງານກ່ອນ. ຊ້ຳຄຳນວນເປະໆເລີຍ. ໄດ້ຢູ່. ເຈົ້າຄິດວ່າຂ້ອຍໄດ້ຫຍັງ? ໄດ້ກະຮອກ. ໜຶ່ງ ນົກ ສອງ ໄກ່ ໝົດເທົ່ານັ້ນ ສາມ ໝົດ. ເຈົ້າຄືເກັ່ງອີ່ຫຼີເຈົ້ານີ້. ເປັນລະຖືກບໍ່? ບໍ່ຢາກເຊື່ອເລີຍ. ເຈີເບິ່ງແດ່ ຂີ້ໂມ້ແລ້ວລຸງນະ. ໃຫ້ເບິ່ງກ່ອນ ໃຫ້ເບິ່ງຊື່ເດີ ບໍ່ໃຫ້ກິນເດີ. ດຽວກໍມີແນວກິນຢູ່. ກິນຫຍັງ? ກິນປາແດກ ແກງໜໍ່ໄມ້. ອ້າວ ຈົກອອກ. ໂອ້ ເມື່ອຍເດ້. ອ່ະ ຈົກເບິ່ງ. ດູໜ່ອຍຊິ. ທາງນີ້ ທາງນີ້ ທາງນີ້ແຫຼະ. ກະເປົາກໍ ໂອ້ ສູ້ຊີວິດຂະໜາດເລີຍ. ທາງນີ້ແຫຼະ. ຖົງມານ ຖົງມານນີ້ຫວາ. ເອົາ ສາວມອນ ອັນ ເວົ້າມາທັງເບິດນີ້ຖືກຫຼືບໍ່? ປາດ ຮ້ອນເອົາອີ່ຫຼີ. ໜຶ່ງ ຕຸກນ້ຳ ແມ່ນ ໄກ່ ນັ້ນ ໜຶ່ງແລ້ວເດ້ ເຫັນບໍ່? ຖືກແລ້ວ. ນີ້ກະຮອກນີ້ ຖືກແລ້ວ ສອງໂຕເລີຍ. ຖືກແລ້ວເດ້ນະ. ນົກ ຖືກແລ້ວເດ້. ໂອ້ ເກັ່ງອີ່ຫຼີ. ໂອ້ ເຍອະແຍະມາກມາຍ. ໄກ່ອີກນີ້ກະ ມັນລະ ຕົວໜຶ່ງ ເອົາໄກ່ອີກແລ້ວ. ຕຸ້ຍໆ. ພໍໄດ້ຢູ່. ບໍ່ພາງເດ້ ໄດ້ບໍ່? ໄດ້ຫຍັງ? ສະບາຍດີ ໄດ້ສາມແຕ້ມ ໄດ້ນົກ ໄດ້ແຕ່ນົກ. ແມ່ນ ຕໍ່ອັນນ່າ ເຫັນໄກ່ແມ່ກະຕາກ ມັນກຳລັງຂຶ້ນຂອນ ຈັກມັນຢູ່ບ່ອນໃດ ປຶບໆ ປຶບໆ ແຖວນັ້ນຢູ່ ຫາບໍ່ເຫັນ. ລູກມັນບໍ່ໂຕນີ້? ແມ່ນເນາະ ລູກໄກ່ ບໍ່ແມ່ນລູກມັນ. ລູກໄກ່ສ່ຳແມ່ແລ້ວ. ມີແຕ່ໄກ່ແມ່. ສ່ຳນີ້ແຫຼະໄກ່ແມ່ເນາະ. ໄກ່ແມ່ໃຫຍ່ແລ້ວນີ້. ໂອ້ຍ ໃຫຍ່ແລ້ວສ່ຳນີ້. ຂ້ອຍໄດ້ມື້ນັ້ນກໍສ່ຳນີ້. ໂອ້ ຈະໄດ້ນັ້ນນ້ອຍໆ. ບໍ່ວ່າ ເອົາມາຢູ່ບັກເຊີງ ເອົາມາ. ພໍດີມາຮອດແຄມແລ້ວກະພາກັນຂົ້ວນົກ ຂົ້ວກະຮອກ ຂົ້ວໄກ່. ໄກ່ນີ້ແມ່ນເຮົາຈະກ້ອຍເດ້ ກ້ອຍເອົາ ສ່ວນກະດູກແມ່ນຜັກສົດນຳ. ໝານຢູ່ ສາວມອນໝານ ມາຕົວນັ້ນກໍໄດ້ນົກເນາະ. ໄກ່ກໍໄດ້ມາຄືກ່ອນ ໄກ່ກໍໄດ້. ໄປເຂົ້າໄອ້ພູກໍໄດ້ ໄດ້ໄກ່ຄືກັນ ໄດ້ຫຼາຍ. ຂ້ອຍກໍໄດ້ຕົວນັ້ນ ໄກ່ແມ່. ປີນີ້ໄດ້ມີແຕ່ໄກ່ແມ່. ແບບເຖົ້າ ເອະ ຈິກເລີຍ. ເຂົາຄືບໍ່ໂລະເອົາບໍ? ບໍ່ຢາກໂລະ. ໂລະຍາກບໍ? ບໍ່ ເພື່ອຊິຕົ້ມນ້ຳອີກ. ໂລະກໍໂລະງ່າຍເດ້ ຄັນໂລະ. ຄົນໂລະກະດູກ ແລ້ວຕົ້ມນ້ຳເປັນຫຍັງລະ? ຢາກແລ້ວ ເດິກແລ້ວ ຢາກເຂົ້າ. ເອົ້າ ແຮງຊ້າແລ້ວນະນີ້. ບໍ່ ບໍ່ຊ້າ. ເຄີຍກິນບໍ່? ຕົ້ມນ້ຳໂລະຊິລູບໆ ໂຊໜຶ່ງກໍອອກ. ບໍ່ ບໍ່ ບໍ່. ນັ້ນນະ ຕົວດຽວ ຕົວກະເຈ ເຈ ຕົວນີ້. Lu này đỏ không bèn nên hả? Aku biar không bèn hư. Đó, bọn nó có một hiện bèn cái này. Em bèn là này này. ຕຳເຂົ້າຂົ້ວອີກບໍ່? ມາຮອດແລ້ວກໍຕຳເຂົ້າຂົ້ວ ຕຳໝາກເຜັດ. ໄດ້ໂອກາດຕຳແຕ່ຢູ່ປ່າ ຢູ່ບ້ານໄປແຕ່ວຽກ. ເຊົ້າຄ່ຳ ເຊົ້າຄ່ຳ ແມ່ປຸງກໍບໍ່ເປັນ. ເອົາຊີ້ນອອກແລ້ວໃຫ້ມາພາງປີ້ງ ໃສ່ກະດູກມັນ ຕັດເປັນຕອນ ກະດູກມັນແກງ ພໍໄດ້ສົດນ້ຳ. ສາມໂຕນະເຮັດເບິດເລີຍ ເຮັດເພື່ອມື້ອື່ນເຊົ້າ ແລ້ວກະກິນເພື່ອມື້ນີ້ບໍ່ໄດ້ກິນເຂົ້າທ່ຽງ ແຕ່ລະມື້ບໍ່ໄດ້ກິນເຂົ້າທ່ຽງ. ຕອນນີ້ມອບໜ້າທີ່ໃຫ້ສາວມອນຄືເກົ່າ ສາວມອນແກງກະດູກ ແລະ ສ່ວນອັນນີ້ແມ່ນບ່າວພາງປີ້ງຮຽບຮ້ອຍແລ້ວ ປີ້ງສຸກແລ້ວເຮົາກະຊອຍ ຊອຍແລ້ວກະກ້ອຍ ກິນເຂົ້າເດິກອີກແລ້ວຄືນນີ້. ຄັນໄດ້ອາຫານແລ້ວກິນເຂົ້າເດິກ ແຕ່ຄັນບໍ່ໄດ້ອາຫານກົງກັນຂ້າມເລີຍ ກິນເຂົ້າໄວແດ່. ຄິດວ່າຊິລົງມາບໍ່ທັນຄ່ຳ ແຕ່ວ່າພໍດີເຫັນໄກ່ ກໍຍັງໂຊກດີຢູ່ມື້ນີ້ ຄິດວ່າຊິບໍ່ໄດ້ແລ້ວໃດ໋. ກໍຊິບໍ່ຮຽງລົງມາໄວນັ້ນ ຜ່ານຫ້ອງແຫຼະ ຍິນສຽງປືນເຂົາເຈົ້າຫັ້ນນະ ເຂົາເຈົ້າໄປທົ່ວເລີຍແຖວນີ້ນະ ເຫັນມີແຕ່ຮອຍຄົນມື້ນີ້ນະ. ບໍ່ຮູ້ວ່າທີມງານມາແຕ່ເມືອງພີນ ຫຼືວ່າຄົນມາແຕ່ບ້ານລະບໍ່ນຳ. ສ່ວນຫຼາຍເຂົາເຈົ້າມາແບບເປັນທີມຫຼາຍຄົນແບບນີ້ນະ ເຮົາກໍຢ້ານເຂົາແດ່ ເພາະວ່າບໍ່ຢາກສ່ຽງ. ສຽງຜ່ານຫ້ອງເລີຍນະ. ໂອ້ຍ ນີ້ລົດນີ້. ນະ ເອົາໄມ້ພັງ ນັ້ນນີ້ລົດນີ້ ນີ້. ຊອຍໝາກເຜັດ ຊອຍຫົວສີໄຄ ແລ້ວກໍຜັກ. ປີ້ງໄກ່ສຸກຮຽບຮ້ອຍ. ໂອ້ ສຽງຜ່ານ. ນນັ້ນເຮີ ເອົາມີດນີ້ ໄປຖ່າຍດີນະ ເປີດຢູ່ເກາະໜອງປາ ຮະ ຖ່າຍເອົາຕາໜ່ວຍ. ຢາກເຂົ້າເດີສາວມອນ ບໍ່ວ່າສາວມອນ ບໍ່ວ່າບໍ່ຮຽງ ຢາກເຂົ້າແຮງອີ່ຫຼີ ບໍ່ໄດ້ກິນເຂົ້າທ່ຽງເລີຍ. ບອກໃຫ້ສາວມອນປັ້ນເຂົ້າກໍບໍ່ໄດ້ປັ້ນ ປາກໍມີຢູ່ເຮືອນ ບໍ່ໄດ້ເອົາມາ. ມາແນ່ເປຍ. ປາທີ່ຕີນປາເຫຍ. ຈຽງຜ່ານ. ທີ່ມັນອິນໄດ້ຜ່ານຕົວນີ້. ເຂົາພາງເຫັນຜ່ານຢູ່ໄກໂຕວ່າຄົນ. ໂອ້ ນີ້ໃກ້ກະຕາກ. ເດືອນດັບຈັ່ງໃດ ເຈົ້າໄປເລີຍບໍ່ພັງ ບໍ່ຢ້ານຫຼົງດອກ. ແຖວໆນັ້ນບໍ່? ແຖວໆນັ້ນເລີຍ. ເອົາສາມພັງ ເອົາອັນລຸ່ມກັນເລີຍ ເບະໆກັນເລີຍ. ແຄ່ນີ້. ເບິ່ງເຮົາໄປປຸງນັ້ນປຸງນີ້ນະ ໝໍ້ແກງ ເຈາະຮູເລີຍ ຈະວ່ານ້ອຍ. ແກງໄກ່ຝີມືສາວມອນ ແລະກະກ້ອຍໄກ່ຝີມືສາວມອນ. ກິນແບບຈຸໆເລີຍມື້ນີ້ ຈຸໃຈເລີຍ. ໄກ່ສາມໂຕ ກິນແຕ່ເມນູໄກ່ມື້ນີ້. ມາຮອດຂັ້ນຕອນຊີມບັດນີ້. ໄດ້ແລ້ວ. ເຫັນບໍ່? ເຜັດໄດ້ໃຈເລີຍ. ແຊບ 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 ແຊບ. ປາດ ແຊບອີ່ຫຼີ. ຮຽບຮ້ອຍແລ້ວນີ້ ກ້ອຍໄກ່ນີ້ ປ້າ ໄກ່ມັນໆ ໄກ່ຍາວນີ້ນະ ນີ້ ກ້ອຍໄກ່. ພີ່ນ້ອງລອງໃຫ້ເບິ່ງວ່າ ກ້ອຍໄກ່ຈານນີ້ລາຄາເທົ່າໃດ. ກ້ອຍໄກ່ແລ້ວກະແກງໄກ່ນີ້ ເມນູແລງ ເມນູທ່ຽງ. ບໍ່ໄດ້ກິນເຂົ້າທ່ຽງ ກິນເຂົ້າແລງພ້ອມກັນເລີຍ. ຕົ້ມໜໍ່ໄມ້ແຊລມອນ ເພິ່ນວ່າຢາກແກງ ແຕ່ວ່າພໍດີມີໄກ່ ກໍເລີຍເພິ່ນວ່າຈົ່ງໄວ້ນຳຫຼັງ. ເອົ້າ ນີ້ ຄຳໂຕໆໂລດນີ້. ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ໄກ່ພໍດີແຊບ ຖ້າໄກ່ໃຫຍ່ກະຫຍາບ. ກິນຫຼາຍໆແດ່ເດີ ແຮງກະດູກບາດນີ້ ແຮງໄກ່. ກິນຫຼາຍໆແດ່ບໍ່ພັງ. ໂດຍ. ມື້ອື່ນຈັດ ແຊບໆ ຈັດອີແດງນຳມື້ອື່ນເດີ. ໂດຍ. ອີແດງຜູ້ຮ້ອງມາກິນນີ້ນະ. ຕອນມາເຜັດເດີ. ເອົາບໍ່ໃຫ້ມັນຢູ່ ນ້ຳປາ. ໃຫ້ເບິ່ງຊະ. ດຽວເຂົາຊິເອົາ. ພາກັນລົງໄປອາບນ້ຳ ກິນເຂົ້າແລ້ວໄປອາບນ້ຳ ຮ້ອນແຮງບໍ່ໄຫວ. ຢາກໄປການກະເດືອນແຈ້ງຄັກອີ່ຫຼີ ແລະອີກຢ່າງກະ PCP ແລ້ວມັນຍິ່ງຍາກກາງຄືນຫັ້ນນະ ມັນບໍ່ທັນ. ເວລາເຫັນສັດໃຫຍ່ເປັນຟານເປັນໝູ ຄັນວ່າພວກຕີຂ້າງບໍ ລູກຊອງພວກນີ້ບໍ ນີ້ກະໂອເຄຢູ່. ລົມນີ້ບໍ່ໄດ້ ຍິງກະຈັກຊິຕາຍຫຼືບໍ່ນະ ກະເລີຍບໍ່ກ້າຢາກສ່ຽງ. ແຕ່ມື້ອື່ນເຊົ້ານີ້ບໍ່ເຫັນຊິໄປວັງມັນຫ້ອງພຸ້ນ ຄັນວ່າບຸນປາກກະໄດ້ກິນ. ສັດໃຫຍ່ບໍ່ເຄີຍໄດ້ຈັກເທື່ອ ແຕ່ກະເຮົາກະບໍ່ເໜືອຄວາມພະຍາຍາມ ເຮົາກະຊິພະຍາຍາມຫາຕະຫຼອດ ຈັກມື້ໜຶ່ງມັນກະຕ້ອງເປັນຂອງເຮົານະ. ຜູ້ເຈົ້າເຮັດແຫຼະ 4 ບາດແຫຼະ. ແຕ່ເຂົາຍິງຜູ້ເມື່ອກີ້ນີ້ວ່າຈະ ຜ່ານຮຽບຮ້ອຍແລ້ວນະ. ຫັ້ນແຫຼະເຮົາຢ້ານນະ. ເອົາ ພີ່ນ້ອງ ຈັ່ງໃດກະຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ເຮົາ. ຖ້າຕິດຕາມໃນ EP ມື້ອື່ນເຊົ້າພີ່ນ້ອງ. ບາຍ.